ໂອເຄເນາະ ມື້ນີ້ເຮົາຊິມາສອນວິທີການລັບມີດ ແບບໃຫ້ລັບມີດ ເທັກນິກລັບມີດບໍ່ໃຫ້ເຂົ້າແກ່ນເນາະ ເວລາເຮົາກຣີດບໍ່ໃຫ້ມັນເຂົ້າແກ່ນ. ກ່ອນອື່ນເຮົາເອົາຫີນຊາຖູ ຖູພວກເສດຢາງເກົ່າອອກກ່ອນເນາະ. ຖູເອົາຢາງເກົ່າອອກກ່ອນ. ຂີ້ຢາງມັນຕິດຕອນເຮົາກຣີດ. ຈາກນັ້ນໃຫ້ທຸກຄົນລັບແບບນີ້ເນາະ. ລັບຂີ້ຢາງເກົ່າ ຫຼືວ່າຖູໜ້າໃຫ້ມັນນຽນເນາະ. ຖູໜ້າໂຕນີ້ໃຫ້ມັນນຽນລະ ລະເອົາຄົມຕາມຫຼັງ. ບໍ່ຍາກດອກ ລັບມີດກະ ສຳຄັນແມ່ນຕອນເອົາຄົມມັນພຸ້ນນະ ຕອນເອົາຄົມຕ້ອງໄດ້ ຖ້າເອົາຄົມບໍ່ໄດ້ກະກຣີດບໍ່ມ່ວນເນາະ. ອັນນີ້ເຮົາເປັນຫີນຊາສອງເນື້ອ ໂຕນີ້ເຮົາຈະຖູກ່ອນລົງຫີນມື່ນ ຫຼືວ່າຫີນອ່ອນ. ມີຫີນຊາເຮົາຈະຖູພວກຂີ້ມ້ຽງ ພວກຂີ້ສະໜິມມັນຈັບອີ່ຫຍັງນີ້ ຂີ້ຢາງ ຂີ້ສະໜິມທີ່ມັນຈັບຕິດຢູ່ມີດນີ້ເນາະ ຫຼາຍມື້ແລ້ວມັນເປັນຂີ້ມ້ຽງ ເຮົາຕ້ອງຖູອອກກ່ອນ. ມີດນີ້ເປັນມີດໃໝ່ເດີ້ ມັນເປັນມີດເນາະ AVA 13 ເປັນມີດຕີແທ້ຈາກພາກໃຕ້ຂອງໄທເນາະ. ທີ່ເຄີຍກຣີດມານີ້ຫຼາຍມີດແລ້ວ ບໍ່ເຈີມີດນີ້ນີ້ສຸດຍອດເລີຍ ມັກຫຼົງຮັກມັນເລີຍ ກຣີດມ່ວນ. ປົກກະຕິເຮົາຈະ ຖ້າເປັນໄມໂຄຣອີ່ຫຍັງ ເຮົາຈະຄືນໜຶ່ງຈະລັບສອງສາມເທື່ອເນາະ. ເຈີມີດໂຕນີ້ລັບເທື່ອດຽວແລ້ວເລີຍ ເພາະວ່າກຣີດຢາງ 800-900 ຕົ້ນ ລັບເທື່ອດຽວແລ້ວເລີຍ. ນີ້ເຮົາຍັງຖູຂີ້ມ້ຽງອອກເນາະ. ມີດໂຕນີ້ເຮົາໃຊ້ຫີນຊາເອົາຮ່ອງມັນໄດ້ໝົດແລ້ວເນາະ ເຫຼືອແຕ່ ອັນນີ້ເປັນການເຊາະຂີ້ມ້ຽງອອກເດີ້. ອ້າວ ມາເບິ່ງຂັ້ນຕອນແລກ ໃຫ້ເຮົາເອົາຫີນມື່ນເນາະ ກໍຄືຫີນຊາເຮົາແປງຄົມແປງໜໍ່ອີ່ຫຍັງໄດ້ໝົດແລ້ວເນາະ. ອັນນີ້ເຮົາເອົາຫີນມື່ນມາລົງເລີຍ. ຂັ້ນຕອນທຳອິດ ຖູໂຕນີ້ໃຫ້ນຽນໆ ຖູໃຫ້ມັນລຽບເຂົ້າໄປທາງໜ້າໜ້ອຍໜຶ່ງເນາະ ນີ້ ແບບນີ້ ໃຫ້ມັນລົງທາງໜ້າໜ້ອຍໜຶ່ງ ໃຫ້ມັນຊ່ວຍລົງໄປແບບນີ້ເນາະ. ເຄັດລັບສຳຄັນກໍຄື ຖ້າບໍ່ຢາກໃຫ້ເຂົ້າແກ່ນນະ ເຮົາຈະຖູລຽບລົງເຂົ້າໄປທາງໃນໜ້ອຍໜຶ່ງ ກໍຄືຖູເຫຼືອມລົງທາງນີ້. ເຮົາຈະຖູໜ້າມັນເປັນ ໜ້າມັນລົງແບບນີ້ເນາະ ບໍ່ແມ່ນຖູຊື່ ຖູໜ້າມັນລົງໜ້ອຍໜຶ່ງ. ເວລາເຮົາຖູທາງນີ້ໄດ້ແລ້ວ ມາຖູ ເຂົ້າໄປ ປ່ຽນໄປຖູທາງໃນອອກມາແລ້ວມັນຈະຄົມກິບເລີຍ. ຖູໄປເລື້ອຍ ບໍ່ຕ້ອງເຮັດມືໜັກເດີ້ ເຮັດມືເບົາໆ ເຮັດມືເບົາໆ ຖູ ປູກແບບນີ້ແຫຼະ. ສຳຄັນປາຍມີດເຮົາຕ້ອງແຫຼມ ປາຍໜໍ່ມັນຕ້ອງແຫຼມໆເນາະ ແຫຼມເປັນຊົງສົບນົກແກ້ວອາເມຊອນອີ່ຫຍັງນະ ແບບນັ້ນແຫຼະ. ທາງນີ້ກໍຄືກັນເນາະ ຖູລົງເພື່ອຫຍັງ? ເພື່ອບໍ່ໃຫ້ມັນເຂົ້າແກ່ນເນາະ ອັນນີ້ນະ ບໍ່ໃຫ້ມັນເຂົ້າແກ່ນໄມ້. ທາງນີ້ຖູຫຼາຍແຮງດີ ທາງນີ້ຮະ ຖູໃຫ້ມັນບາງແຮງດີ ແຕ່ວ່າອັນນີ້ມັນເປັນມີດໃໝ່ ເຮົາຖູພໍມັນນັ້ນໄດ້ເນາະ ເຮົາຈະຖູໄປເລື້ອຍໆ ຈົນກວ່າມັນຈະໝົດ ມັນຫາກຊິບາງລົງເອງເນາະ. ຕອນນີ້ເຮົາຖູເອົາຄົມມັນເດີ ຖູຄົມເບື້ອງນອກ ຄົມເບື້ອງນອກກໍຄື ປົກກະຕິເຮົາຈະຖູ ຕອນເຮົາແປງ ເຮົາຈະຖູແບບລຽນໆເນາະ ແຕ່ໂຕນີ້ເຮົາຈະສັກລົງທາງ ສັກບ່ຽງລົງມາທາງນີ້ໜ້ອຍໜຶ່ງ ອົງສາມັນຈະຫຍັບລົງມາທາງນີ້ໜ້ອຍໜຶ່ງເນາະ ເບິ່ງ ຈະຍົກສົ້ນໜ້ອຍໜຶ່ງເນາະ ເພື່ອໃຫ້ການກິນຂອງມັນເຫຼື່ອມລົງໄປ ເຫຼື່ອມລົງມາທາງນີ້ເນາະ ເພາະວ່າຖ້າເຮົາເຮັດຊື່ນະ ມັນຈະເຂົ້າຕົ້ນຢາງງ່າຍ ເຮົາຕ້ອງເຫຼື່ອມເຂົ້າມານີ້ ເພື່ອໃຫ້ປາຍໜໍ່ຂອງມັນບ່ຽງອອກມາທາງນອກໜ້ອຍໜຶ່ງ. ຖ້າປາຍໜໍ່ນີ້ມັນ ປາຍເລື່ອຍມັນນີ້ງໍເຂົ້າມາທາງໃນ ມັນຈະເຂົ້າແກ່ນງ່າຍເດ້. ເຮົາຕ້ອງເອົາງໍອອກໜ້ອຍໜຶ່ງ ເອົາຊື່ເລີຍກໍດີ ແບບເອົາຊື່ກໍດີ ເວລາກຣີດມີດມັນຈັ່ງບໍ່ພິກຫັ້ນນະ ມີດມັນກໍໄປທ່ຽງ. ນີ້ ອັນນີ້ເຮົາຖູເອົາຄົມເບື້ອງນີ້ເດີ ສຳຄັນຄືບ່ອນປາຍເລື່ອຍເນາະ ບ່ອນປາຍເລື່ອຍບັດນີ້ນະ ເຮົາຕ້ອງຖູເລື່ອຍລົງມານີ້ ທາງນີ້ກໍຖູເລື່ອຍມາທາງນີ້ ແຕ່ເວລາມາຖູທາງໃນເຂົ້າໄປ ຖູທາງໃນອອກ ຖ້າເຮົາຖູທາງໃນອອກນີ້ ເຮົາຖູໜ້ອຍດຽວກໍໄດ້ແລ້ວເນາະ ມັນງ່າຍແບບນີ້ ອີກຢ່າງມີດກໍເຂົ້າອີກ ແບບນີ້ ບໍ່ເຂົ້າແກ່ນ ເວລາເຮົາໄປກຣີດແລ້ວມັນບໍ່ເຂົ້າແກ່ນ ມັນຈະເດ້ງອອກເລີຍນະ ເຂົ້າໄປໃກ້ແກ່ນແລ້ວມັນຈະເດ້ງອອກ ເພາະວ່າແຂ້ວມັນບໍ່ສັກລົງແນວນີ້ເດ້ເນາະ ແຂ້ວມັນຈະບ່ຽນຂຶ້ນທາງໃນ ຈະບ່ຽງຂຶ້ນ ແບບນີ້ເນາະ. ບັດນີ້ເຮົາຈະມາຖູເບື້ອງນີ້ ຖູເບື້ອງນີ້ຈະຖູຮອງກ່ອນເດີ ຖູຮອງ. ເຮົາໃຊ້ເປັນກ້ອງເກາະຄໍເດີ ມັນຈະເໜັງໜ້ອຍໜຶ່ງ ເວລາເຮົາຖູແລ້ວມັນເໜັງເນາະ ເພາະວ່າເຮົາເກາະຢູ່ຄໍເດ້ ມັນຈະບໍ່ນິ່ງ. ຖູໄປເລື້ອຍໆເນາະ ຖູແບບນີ້ ກໍດົນເຕີບໄດ໋ ເພາະວ່າໃຫ້ມັນກ້ຽງນະ ໃຫ້ຄົມມັນນຽນດີ. ແບບນີ້ແຫຼະເນາະ ເຮົາຢູ່ຜູ້ດຽວ ຕ້ອງເວົ້າກັບຄລິບ ເວົ້າກັບໂທລະສັບໄປຊະ ຢູ່ຜູ້ດຽວກະມອງເດ້. ຖູໄປເລື້ອຍໆເດີ ໂຕນີ້ຄົມມັນຈະເຂົ້າແບບນີ້ແຫຼະ. ມີດໂຕນີ້ ຖ້າຜູ້ໃດສົນໃຈໃຫ້ຄອມເມັນຢູ່ນັ້ນເດີ ເພາະວ່າເຮົາມີບ່ອນສັ່ງຢູ່ ມາແຕ່ພາກໃຕ້ຂອງໄທນະ ເຂົ້າດີ ອັນນີ້ຍອມຮັບເລີຍ. ກຣີດນີ້ ປາໂທ້ ມັນເປັນເຫຼັກກ້າເລີຍເນາະ. ປົກກະຕິເຮົາໃຊ້ໄມໂຄຣກຣີດ ມັນຈະດັງຈົວະຈົວະ ໂຕນີ້ດັງເຄລັດເຄລັດເຄລັດເລີຍນະ. ນ້ຳຢາງກໍໄຫຼລົງບໍ່ຄ່ອຍດີອີກ ເຜີໆດຶງມືກໍບໍ່ທັນ. ຖ້າເປັນມືໃໝ່ນີ້ ມືໃໝ່ດຶງບໍ່ທັນແທ້ ມືໃໝ່ນະ. ໂຕນີ້ເຮົາຊິເອົາຄົມເບື້ອງໃນເນາະ ເຮົາຖູນີ້ອີກໜ້ອຍໜຶ່ງແລ້ວກໍໄດ້ແລ້ວນີ້ ບໍ່ຍາກ. ຖູຂ້າງເບື້ອງນີ້ກໍຄືເບື້ອງນັ້ນເຮົາຖູມາໄດ້ແລ້ວເນາະ ເຮົາມາຖູເບື້ອງນີ້ໜ້ອຍດຽວ. ນີ້ຄືກັນ ເຮົາກໍບໍ່ເປືອງຄົມມີດເຮົາເດ້ເນາະ. ມີແຕ່ເວລາມັນປູ້ ເລື່ອຍມັນປູ້ ຫຼືວ່າໜໍ່ໂຕນີ້ເນາະ ມັນປູ້ນະ ແລ້ວເຮົາຈະເອົາຫີນຊາແປງ ແປງບາດໜຶ່ງກໍໄດ້ເປັນເດືອນພຸ້ນລະ ເພາະວ່າລັບໜ້ອຍດຽວແບບນີ້ ເຮົາລັບແບບນີ້. ປົກກະຕິເຮົາຈະບໍ່ລອງເນາະ ແຕ່ວ່ານີ້ຊິລອງໃຫ້ເບິ່ງ. ແບບນີ້ໄດ້ແລ້ວເດີ້ ແບບນີ້ງ່າຍໆ ນີ້ກໍປັດໜ້ອຍໜຶ່ງ ເຮົາທາງນັ້ນ ເຮົາຖູທາງຫຼັງຫຼາຍແລ້ວເນາະ. ຖ້າເຮົາໄປຖູລົງແບບນີ້ນະ ເວລາກຣີດແລ້ວມັນຈະສັກລົງລຸ່ມ ມັນເຮັດໃຫ້ເປືອງຂີ້ຢາ. ໂອເຄ ອັນນີ້ເປັນການລັບກ່ອນເນາະ ນີ້ໄດ້ແລ້ວເດີ້ ເພາະວ່າເຮົາເອົາມາລອງໃສ່ຄູ່ມືນີ້ ເຮົາດຶງແລ້ວມັນເກາະຈຶກໆ ແປວ່າມັນໄດ້ແລ້ວນີ້ ໄດ້ແລ້ວ ມັນນຽນກິບແລ້ວນີ້. ເຮົາລູບເບິ່ງນີ້.